ສະບາຍດີພໍ່ແມ່ພີ່ນ້ອງທຸກໆຄົນ, ຕອນນີ້ຊຽງດາກໍຢູ່ທີ່ບ້ານຊອດ ຢູ່ທີ່ເຮືອນພໍ່ເຖົ້າບ້ານຊອດເປັນທີ່ຮຽບຮ້ອຍແລ້ວ. ຕອນນີ້ຊຽງດາວຕ້ອງໄດ້ໄປຊື້ບັດຄິວ ຫຼືວ່າໄປຊື້ຂາຍນຳເພິ່ນເນາະ, ເພາະວ່າຊຽງດາວຈະມາແກ້ໜ້ອຍໜຶ່ງ ທີ່ວ່າສຸດແລ້ວມາເບິ່ງໜ້ອຍໜຶ່ງແລ້ວເພິ່ນທວງ ມາແກ້ອີກລະ ກໍເລີຍຈະໄດ້ມາແກ້. ສະນັ້ນເຮົາຕ້ອງມາຊື້ຂັນແກ້ ແລ້ວ ເອົາຂາຍນະ. ຂາຍແກ້ນະ. ເອີ ແກ້ ຄັນເຮົາຊິແກ້ແລ້ວເບິ່ງນຳໄດ້ບໍ່? ແກ້ແລ້ວເບິ່ງນຳບໍ່ໄດ້. ບໍ່ໄດ້ຫວາ? ເບິ່ງກ່ອນ. ຕ້ອງເບິ່ງກ່ອນຫວາ? ຫາມາເທື່ອດຽວຕິ. ມາເທື່ອທີສອງ. ເອີ ມາເບິ່ງກ່ອນເດີ. ມາເບິ່ງກ່ອນແລ້ວ. ມາແກ້ ຮະ? ເອີ ມາເບິ່ງສຸດແລ້ວ ເພິ່ນວ່າໃຫ້ມາແກ້ ແຕ່ວ່າຢາກເບິ່ງນຳຫັ້ນນະ ຢາກເບິ່ງໃຫ້ຜູ້ ແຕ່ເອົາຂາຍດຽວໄດ້ແມ່ນບໍ່? ແລ້ວກໍມາຮອດ. ເທົ່າໃດກໍ ຕອນນີ້ຊຽງດາວກໍໄດ້ຂາຍຮຽບຮ້ອຍແລ້ວນະ ເປັນຂາຍແກ້ ກໍຈະມີທູບທຽນ ແລ້ວກໍມີບັດຄິວຢູ່ໃນນີ້ ເຊິ່ງວ່າຊຽງດາວໄດ້ຄິວທີ 8. ອັນນີ້ແມ່ນເຮືອນຂອງພໍ່ເຖົ້າເພິ່ນເນາະ ພໍ່ເຖົ້າບ້ານຊອດ ແຕ່ຊຽງດາວກໍບໍ່ຮູ້ວ່າແມ່ນເພິ່ນຊື່ຫຍັງແທ້ ພາກັນເອີ້ນແຕ່ວ່າພໍ່ເຖົ້າບ້ານຊອດ. ດຽວເຮົາຊິຂຶ້ນໄປເບິ່ງເຮືອນເພິ່ນເນາະ ເພິ່ນພິທີເຮັດຈັ່ງໃດ. ຄິວທີເທົ່າໃດລະ? ຄິວທີ 5. ໂອ້ ໄຄແນ່ ຄິວທີ 8. ອັນນີ້ແມ່ນຕາຕະລາງການເຮັດວຽກ ຫຼືວ່າການເຮັດພິທີຂອງເພິ່ນເນາະ ເຮັດພິທີຂອງພໍ່ເຖົ້າ ກໍຈະມີເວລາພັກຜ່ອນ ມື້ເຮັດວຽກ ເວລາພັກຜ່ອນ ເວລາເຮັດວຽກ ກໍຈະມີກົດລະບຽບ ມີຫຍັງຄັກແນ່ເນາະ ໃຫ້ທຸກຄົນທີ່ມາຢູ່ນີ້ຕ້ອງໄດ້ປະຕິບັດລະບຽບຢ່າງເຂັ້ມງວດ ສະນັ້ນມັນກໍຊິເປັນການລົບກວນເພິ່ນ ຫຼືວ່າລົບກວນຄົນອື່ນ ສະນັ້ນກໍຕ້ອງມີລະບຽບວາງຄັກແນ່ເນາະ ເພາະວ່າແຕ່ລະມື້ມີຄົນຈຳນວນຫຼວງຫຼາຍມາເຮັດພິທີນຳເພິ່ນ. ສະບາຍດີພໍ່ເຖົ້າ ມາອີກແລ້ວເດ້. ມາຜູ້ດຽວບັດນີ້ ຊວນໃຜມາ ບໍ່ມີໃຜມາ. ອັນນີ້ເພິ່ນກຳລັງເຮັດພິທີເດີ ພໍ່ແມ່ພີ່ນ້ອງ. ຊຽງດາວກໍຊິບໍ່ເວົ້າຫຍັງ ມີແຕ່ວ່າເຮົາໄປເບິ່ງນຳກັນວ່າພິທີຕ່າງໆມັນມີຫຍັງແດ່. ກໍຈະມີພິທີຕ່າງໆ ມີພິທີເບິ່ງດວງໂຊກຊະຕາ ພິທີສະເດາະເຄາະ ຫຼືວ່າພິທີຂໍນັ້ນຂໍນີ້ ຂໍພອນຕ່າງໆເນາະ ຈະມີຫຼາຍພິທີ. ສະນັ້ນເຮົາໄປເບິ່ງນຳກັນເດີພີ່ນ້ອງ. ລູກເກຍນະ ເພາະວ່າພໍ່ເວົ້າແລ້ວໄດ້ມາແກ້ ລູກສາວມາແກ້ ກໍເອົາລູກເຂີຍມາເບິ່ງ ເບິ່ງຕໍ່ໄປ ອອກຈະອອກແລ້ວ ກໍຍັງມີຄອກເສຍຄອກໄຕ ມີຄອກລືບໍ່ ໂອ້ ດີໃຈຫຼາຍພໍ່ ມາພໍ່ ຜູ້ຕາຍນະ ໄດ້ມານະ ບໍ່ໂດນ. ອັນໄຂ່ເປຍມີບໍ່? ເບິ່ງ ວາງໃຫ້ເບິ່ງ ມີເສັ້ນຢູ່ເບິ່ງ ອັນນ່າ ໂຕເບິ່ງກ່ອນ ເບິ່ງອັນນ່າ ລູກເຂີຍຢູ່ກ່ອນ ລູກຊາຍຢູ່ກ່ອນ ຈັ່ງມາແກ່ໃຫ້ຫຼານນີ້ ເອົາອອກໝົດໄໝ? ເອົາອອກກ່ອນ. ໄປວັດ ຍັງໂອນແລ້ວຕິພໍ່? ຍັງຕົວເດີ ແລ້ວກໍມີແຕ່ເລື່ອງແມ່ ຝາກເງິນຈັງສີມາ. ໂອ້ ແລ້ວ ແລ້ວ ມີອັນຍັງລົດຕິ ກັບຍັງຄົນກໍ ແມ່ນ ເອົາມາແຕ່ກໍດຽວ ວ່ານັ້ນຫັ້ນນະ ຄຳຕິຫັ້ນນະ ເອົາເດີແຕ່ອັນດຽວສອງອັນແມ່. ໄດ້ແຕ່ນິຍົມເດີຫັ້ນນະ ກັນຜີກັນເອີຍບໍ່ໄດ້ເລີຍ ແມ່ນນະ ກັນຕົວມາສອງກໍເລີຍ ກັນຜີ ກັນຜີກັນເຊີກັນນິຍົມ ໄດ້ແຕ່ນິຍົມເດີ ນິຍົມ ນິຍົມໄປຫາຢູ່ຫາກິນເທົ່ານັ້ນແຫຼະ ໄດ້ແລ້ວ. ນາງມາໝົດ ມາແມ່ນີ້ອອກໝົດ. ມາແມ່ນີ້ເອົາອອກໝົດ ເອົາໝົດ ຕົວນີ້ເຂົາແກ່ເນາະ ແກ່ ລູກມັນຈະຫ້າຄູ່ ຕົວນ້ອງມາຈີ່ຄູ່ນະ ຕົວນ້ອງມາຕົວອົວນະ ອົວປົວນະ ຕົວນ້ອງມາຈີ່ຄູ່ ກໍມາໃສ່ຊ່ວງມາ. ບໍ່ໄດ້ເດ້ ບໍ່ໄດ້ເບິ່ງໂທລະສັບ ນຳໂທລະສັບບໍ່ໄດ້ ຄັນຢູ່ອັນຮູບຫຼືຈັ່ງໃດ. ເອົາຢູ່ນຳແບບແວ່ນຢູ່ນຳໂທລະສັບໄປເບິ່ງບໍ່ໄດ້ ໄດ້ຢູ່ຮູບນັ້ນເດ້. ອັນແຫຼະ ເຂົາຄືເປັນຫັນປີນຢູ່ບ້ານນີ້ ເຂົາຊິປີນຢູ່ນຳປີນຫົວ. ແຕ່ມັນມີ ບອກແນະນຳເຂົາແມ່ ວ່າມາມັນບໍ່ເສຍເວລາ. ພິມບາດນີ້ປີນ ອັນນີ້ວ່າປີນຫູ ປີນກໍໄປໜອງຕັງພຸ້ນແຫຼະ. ສູ່ເຮົາມາເຮົາອອກ ຄັນມີຮ້ານພິມ ອັນ ບໍ່ ຮ້ານ ມີແຕ່ປຣິນເຕີສີກໍໄດ້ນະ ກອບແບບປຣິນເຕີ ເປັນພິມບັດ ພິມຫຍັງນີ້ໄດ້ແລ້ວນະ. ເຮັດຮ້ານນ້ອຍໆຢູ່ນີ້ເຄີຍເນາະ ເອ ກະສານ ເອກະສານ ເຮັດເນີ ຫາຢູ່ຫາກິນເນີ ທຳທຸລະກິດ ຫາຢູ່ຫາເງິນຫາຄຳເນີ ເບິ່ງອະນາຄົດທາງໜ້າ ຫາຢູ່ຫາກິນດີບໍ່? ກາເຟອັນ M100 ແມ່ຊື້ຂຶ້ນກໍ 50 50 ປາຍ ອັນແຕ່ຊື້ເດ້ ໂລ 55 M100 ແມ່ໄດ້ຊື້ຊ້ຳ 6000 ແມ່ຈີວື ຄົນດູດຶງລະ 1000 ກີບ ອາຍຸເພິ່ນເປັນອາຍຸ 47 ຄືກັນຫັ້ນລະ. ບໍ່ເປັນຫຍັງ ເບິ່ງໂຊກເບິ່ງໄຊ ເບິ່ງເຄາະເບິ່ງງານ ນັກນີ້ເມື່ອບໍ່ມີເຄາະມີງານ ເຄາະເຈັບ ເຄາະເປັນ ເຄາະຕົກ ເຄາະເສຍ ເຄາະຫຼົງ ເຄາະຕາຍ ເບິ່ງໄປໝົດ. ກໍເປັນການຫາຢູ່ຫາກິນ ບໍ່ໄດ້ເອົາຄືພວກເມຍກົບກໍໄດ້ ເອົາພວກເມຍກົບກໍໄດ້. ໄດ້ກຳໄລດີ ເພິ່ນເຂົາຂາຍຢູ່ນອກ ແນວມາຈົນກະເຈແລ້ວກໍເອົານັ້ນ ໃຫ້ລອຍເຮືອນຂອງສິນໃຫ້ ເບິ່ງຄືພວກເມຍເດີ ເຂົາມີຜົວດຽວເມຍດຽວກັນແທ້ ບໍ່ມາແຕ່ປ່າ ເມຍເປັນແບບ ປ້ອນກັນເຖົ້າກັນແກ່ ປ້ອນກັນໝັ້ນກັນໝີ ປ້ອນກັນສັກກັນເຖົ້າ ບໍ່ແລ້ວເຂົາຊິເປັນແນວໃດນະ. ຜົວດຽວເມຍດຽວ ສ່ວນຫຼາຍ ກະແພງ ບ້ານກະແພງ ສ່ວນຫຼາຍ ທຸກຄົນເຂົາບໍ່ຢາກເຮັດແລ້ວ ເຮັດໜ້ອຍເຂົາເຮັດໜ້ອຍເລີຍ ເຮັດໃຫຍ່ແລ້ວເຂົາຈະແຮງໆເລີຍ. ອາຍຸພວກເປັນ 80 ປີ 81 ປີ ໄປເວົ້າເມຍເດ້. ໂອ້ 93 ປີ. ຜູ້ອ່ອນ ຜູ້ອ່ອນ. ໂອ້ ຜູ້ແມ່ຫັ້ນ ຜູ້ເມຍຫັ້ນ ໂອ້ ອາຍຸຫຼາຍແຮງ ລາວມັກບໍ່ເປັນສັງ ລາວວ່ານະ ມັກເຈັບ. ເອົາ ຊື້ ນາງໄມ ນາງໄມດີ ອາຍຸ 24. ບໍ່ເປັນແລ້ວ ຄ່ອຍເບິ່ງເນາະ ມັນແກ້ມີນະ. ທີສາມ. ຕາຍ ມັນມີຄົນໃກ້ມາມັດມາແລ້ວ ແມ່ນບໍ່? ມີຄົນໃກ້ຕ່າງປະເທດມາມັດມາແລ້ວ ມັດແລ້ວ ບອກແລ້ວ ແຕ່ວ່າສອງແສນກໍເຮົາກໍໄດ້ໄປໜ້ອຍໜຶ່ງ ຄືຊິປະນະ ເອົາຜູ້ສອງຕາຍ ຜູ້ສາມຈະຢູ່. ມັນໄດ້ແກ່ ເພາະວ່າອາເມລິກາມັນມາ ອາເມລິກາມັນມາເອົາແລ້ວ ໜ້ອຍໜຶ່ງມັນກໍຊິປະເຈົ້າໄດ໋ ເພາະວ່າຢູ່ເຕຍເນາະ ຊິຢູ່ນີ້ ເຈົ້າເດີນລຳມາແກະ ຢູ່ແຖວນີ້ນີ້ນະ ຢູ່ແຖວນີ້ນີ້ນະ ຕົວຊອກນີ້ ຕົວນີ້ມັນເອົາຕົວທຳອິດ ແມ່ນວ່າແຕ່ 3 ປີມັນປະເຈົ້າໂລດເນາະ ເອົາຜູ້ທີສອງ ໄດ້ປີໜຶ່ງ ໄດ້ 2 ປີ ໄດ້ລູກນ້ອຍຜູ້ໜຶ່ງຕາຍ. ບອກແລ້ວເດີ ລາວຊິມາແກ່ເດີ ບອກລາຄາເດີ ອັນ ຮະ ບໍ່ໄປດອກ ບໍ່ໄປແກ່ບ່ອນອື່ນດອກ ເຂົາມາແກ່ຢູ່ນີ້ ຕົວເຈົ້າເທົ່າໃດ? 50,000 50,000 50,000 ເວລາມາແກ່ເດີ ບອກລາວເດີ ຈື່ນະລູກເດີ. ໄດ້ໂລດ ໄດ້ໂລດ ແຕ່ວ່າຈະ ຄັນບໍ່ແກ່ເອົາກໍໄດ້ ແຕ່ໜ້ອຍໜຶ່ງມັນກໍປະ. ເບິ່ງຈັກ ເບິ່ງນີ້ບໍ່ຮູ້ຈັກ ເບື້ອງນີ້ ເບື້ອງນີ້ ຈັກຄົນນີ້ແຫຼະ ແຕ່ວ່ານະ ແກ່ຕື່ນເຕັ້ນແລ້ວກໍຍາກ. ຈັບກໍ ຈັບປັບ ບໍ່ລົງ ເອົາ ບໍ່ມີລົງ ເອົາອີກ ບໍ່ມີລົງ ຮະ ແລ້ວບໍ່ ຕື່ມບາດໜຶ່ງ ໄດ້ແລ້ວນະ ຂອບໃຈ ເອົາອອກ. ກິນນ້ຳ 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 ນັ້ນໆ ເດັ່ນ. ໄປເມືອ ທາງນີ້ບັດໜຶ່ງລູກສາວ ເອົາໄປ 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 ເອົາໄປຖິ້ມ ກິນນ້ຳມາໄດ້ແລ້ວ ໄດ້ແລ້ວ ກິນສາມເທື່ອ ກິນນ້ຳມັນ. ນັ້ນ ຫຼືວ່າລູກກັນນີ້ນະ ໃຈເລີຍ. ມອບເສື້ອແລ້ວ ມອບແລ້ວ ອັນໃຫ້ລູກກຳ ວ່າແມ່ ວ່າມາແມ່. ນີ້ລູກ ອັນທີໜຶ່ງຫັ້ນນະ ໂຕຊິຈັບມີດອັນນີ້ນະ ມີດອັນນີ້ນະ ມື້ນີ້ ມື້ອື່ນ ມື້ຮື ສາມມື້ບໍ່ໃຫ້ຈັບ ພໍເຖົ້າເອົາໂຕນີ້ກວາດອັນບໍ່ດີອອກ ຂີ້ລູກບໍ່ໄດ້ຈັບນີ້ເນາະ ສາມມື້ເດີ ມື້ທີສີ່ຫັ້ນລະຈັບໄດ້ນະ ອັນທີໜຶ່ງ ອັນທີສອງ ບໍ່ໃຫ້ກິນເຫຼົ້ານີ້ນະ ແຕ່ເຮົາໄດ້ເຈີນີ້ນະ ບໍ່ໃຫ້ກິນໄດ້ ມື້ນີ້ ມື້ອື່ນ ມື້ຮື ບໍ່ໃຫ້ກິນ ບໍ່ໃຫ້ກິນເຫຼົ້າ ເພາະເຮົາເອົານ້ຳເຫຼົ້ານີ້ ຜູ້ຈະກິນ ເຮົາບໍ່ໄດ້ກິນເຫຼົ້າສາມມື້ ເບຍໄດ້ກິນໄດ້ ເບຍອັນໄດ້ກິນເມົາມື້ເຮືອນກໍໄດ້ ອັນທີສອງ ອັນທີສາມ ເພາະເສື້ອໂຕນີ້ນະ ເສື້ອໂຕນັ້ນ ເສື້ອໂຕນັ້ນນະ ເສື້ອໂຕນີ້ນະ ມື້ນີ້ລູກນຸ່ງໜ້ອຍໜຶ່ງນະ ນຸ່ງໜ້ອຍໜຶ່ງ ມື້ອື່ນໜ້ອຍໜຶ່ງ ມື້ອື່ນ ມັນຈະນຸ່ງໝົດມື້ລະ ນຸ່ງ 10 ນາທີກໍໄດ້ ແຕ່ບໍ່ໄປຊັກໄດ້ ມື້ທີສີ່ຈັ່ງໄດ້ຊັກມັນໄດ້ເດີ ໄດ້ແລ້ວ ໄດ້ແລ້ວ ອັນຄິວທີສີ່ເຂົ້າມາດູລະ ກຳດີເດີ ກຳດີເດີ. ບໍ່ໄດ້ເບິ່ງຊິເກມກໍຊິເມືອ ບຸນຊິເກມເຂົາກໍຊິເມືອ ມື້ນີ້ນະ ບໍ່ ເພິ່ນຊິເມືອແຕ່ມື້ນີ້ ບຸນຊິເກມ ກິລາຊີເກມເຂົາກໍຊິເມືອ ເຮົາກໍຈັກຊິໄດ້ມາບໍ່ ໄປມານີ້ ເອີຍ ຂະຫຍັນເບິ່ງໂທລະທັດແຫຼະໄປນະ ໄປຮຽນຢູ່ວຽງພຸ້ນນະ ເບິ່ງໂທລະສັບເອົາ ເບິ່ງໂທລະສັບກໍໄດ້ ເບິ່ງໂທລະສັບ ກໍຈະມາແລ້ວບໍ່ເຫັນຕົວຈິງແລ້ວເນາະ ບ້ານເກີດເມືອງນອນເ ຖືໄປວຽງມາຢູ່ ຢາກໄປ ເພາະວ່າຄົນຫຼາຍ ຄົນຫຼາຍແລ້ວບໍ່ຢາກໄປເນາະ ອຶດອັດນີ້ຄ່ອຍ ບໍ່ໄດ້ຍ່າງນຳເຂົາ ແລ້ວກໍປີແພງຫັ້ນນີ້ ເຮົາປີແພງ ເຮົາຈະໄປເບິ່ງເຂົາວ່າ ໄປເລາະຢູ່ນອກເດີ ດຽວຊອກເລາະກິນອັນກິນເຫຼົ້າກິນເບຍກ່ອນ ເຮົາໄປເລາະຢູ່ນອກ ເຮົາຊິໄປເຂົ້າກວາງເບິ່ງຄົນລະຢ່າງ ເບິ່ງຄົນລະຢ່າງ ເຕະບານ ເຕະບານນີ້ມັນ ກໍນັ່ງເບິ່ງຢູ່ໄດ້ລະ ຄັນວ່າອັນນັ້ນນີ້ ເຕະບານນີ້ເຫັນໄດ້ ເຕະບານນີ້ຍອມໂດນໂພດ ກໍເບິ່ງນຳເຂົາໄດ້ເນາະ ຊຽງຂວາງເຮົາໄປເຕະກໍໄດ້ ເຂົາວ່າເຊິ່ງຊິໄດ້ລະ ເອົ້າ ຕອນຊິແຂ່ງອັນມື້ສອງສາມມື້ຫຼັງນີ້ກ່ອນ ໄປແຂ່ງຢູ່ວຽງຈັນຫັ້ນກໍໄດ້ ບັດມາຊິງແທ້ພັດບໍ່ໄດ້ ເຫຼືອເຈີນຳເຂົາແລ້ວວ່າ ອັນນັ້ນຈະເປັນຕາເບິ່ງ ເບິ່ງໄດ້ ໃຜເລືອກເຕະບານ ເຕະບານນີ້ເຂົາມັກເບິ່ງເດ້ ໃຜບໍ່ໄດ້ຈັກປະຕູຊ້ຳ ຊຽງຂວາງເຮົານີ້ ແລ້ວເປັນທີສອງຢູ່ ແຕ່ເປັນທີສອງບໍ່ໄດ້ຈັກປະຕູ. ຄິວຕໍ່ໄປເນາະ 11 ໂມງແລ້ວພັກແອບ ສີ່ເກມເບິດນີ້ ໂອ້ຍ ຢູ່ແຂ່ງເບິດນີ້ ແຂ່ງຂີ່ມາຊຸມື້ຊຸມື້ເດ້ ຂີ່ມາທາງບ້ານເຮົາເນາະ ໄປປາງໆ ກໍແຫຼະ ແຂ່ງເບິດນີ້ ຄືມັນຕັ້ງແຕ່ພຸ້ນມາ ກໍຕ້ອງປາງ ແລ້ວແມ່ນລົບຄືນມາຈາກຫຼັກໄປອ່ະ ຄື ທາງວ່າເສັ້ນນີ້ ເຂົາເຫັນລົດດາງເຂົ້າມາ. ເອີ ເຂົານັ້ນ ລົດດາງເຂົາມາແກ່ດິນ ແກ່ສາລີ ແກ່ດິນທອງເຂົານີ້ຕິ ເທິງນີ້ຕິ. ນ້ອຍລະຕຸ້ຍ ຜູ້ສັ່ນ. ເຮົາເຮັດວຽກ ເຮັດວຽກວ່າກໍຍັງບໍ່ຈ່ອຍ. ອັນນັ້ນ ອັນບໍ່ດີ ລູກນະ ຫຼານນະ ກັນປັດກັນກວາດອອກນະ ທີ່ຕົກລູກບໍ່ ຫຼານບໍ່ ຕົກແລ້ວ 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 ແບນສະຫຼາຍ ແບນສະຫຼາຍເລີຍ ມັນຈັບນັ້ນແຫຼະ. ລູກຢຽບຕີນ ຈັບມັນໃຫ້ນີ້ ເສື້ອຂຶ້ນໜຶ່ງນະ ກົດໜັກເລີຍ ເສື້ອຂັດນີ້ເລີຍ ເອົາເລື່ອງນີ້ກໍຈະໄດ້ບໍ່? ນີ້ກໍໄດ້ ນີ້ກໍເມື່ອຍ ເມື່ອຍ ເມື່ອຍ. ເຫັນແລ້ວ ດຽວນີ້ ແມັດຕາເລີຍ. ໂອ້ ຕົກບາດນີ້ຕົກລົງແມ່ນ ໂອ້ ບໍ່ໄດ້ ຢຽບແຮງນີ້ ຢູ່ໃນ ມາຕົກບາດນີ້ລະລົງໂລດ ບໍ່ ມັນແຮງນີ້. ໂອ້ ຕົວບໍ່ບອກກັນຊິນະ ມັນວ່າເອົາເສື້ອລົງນີ້ ເອົາເສື້ອຂຶ້ນທາງນີ້. ໂອ້ ອ່ະ ບັດນີ້ປ່ຽນ ເອົາເສື້ອ ຢຽບມາທາງນີ້ ຢຽບລອງເສື້ອຂຶ້ນ ມັນຂຶ້ນບໍ່ໄດ້ກໍແກ້ເລີຍ ແກ້ເອົາ ແກ້ກັບພວກທາງໜ້າຢູ່ ມັນມີກະດຸງຕີ ມັນກໍຂຶ້ນຊັ້ນລະບໍ່ ມັນບໍ່ເອົາລົງ ລົງນີ້ ມັນວ່າ ສຳຄັນເດ້. ຈັບ ເອົາມືຊ້າຍຈັບ ຕົວສາຍກົນມານິດໜຶ່ງ ລູກສາຍກົນມານິດໜຶ່ງ ບໍ່ໄດ້ງຽງ ຢູ່ ມັນແຂງ ຊື່ເດີ ມັນບໍ່ຖືກຮີບ ມັນກໍບໍ່ໃຫ້ຈັບເດ້ ມັນຕົກແລ້ວ. ໄດ້ແລ້ວ ບໍ່ລົງ ບໍ່ມີລົງ ບໍ່ມີລົງ ຕື່ມບາດໜຶ່ງ ເອົາ ຂອບໃຈ ຕົວບໍ່ເບາະໄດ້ສ່ຳອິດ ໂອ້ ເຊັ່ນເນາະ ເຈົ້າມາດ່າເພິ່ນໄດ້ເອົາເນາະ ໄດ້ ຂຶ້ນມາໝໍເທົ່າ ເອົາເຊືອກໃນນັ້ນ ຈະໃຫ້ຈັບ ກັນບໍ່ໃຫ້ຈັບນະ ເຫັນ ເຫັນ ຕ້ອງກຳເປະ. ສະອອນເທີນອກເພິ່ນ. ຫຼັງມັນ ທາງນີ້ ເອີ ຈະເບິ່ງຢູ່ນີ້ນະ. 40 ນາທີບໍ່ໄດ້ນະລູກ. ເອີ ຫຼາຍເດີ. ເອົາຢູ່. ທາງກໍໃຫ້ເພື່ອນຝົນຕົກເນາະ. ຝົນຕົກເດ ຂຶ້ນພູຕົວນັ້ນຟ້າຄັກ. ກໍບໍ່ຄ່ອຍໄປເມື່ອໃດບໍ່ລູກ? ໄດ້. ມັນແຈ້ງມາແລ້ວ ມັນແດດອອກມາແລ້ວ. ແຫ້ງຫຼາຍແລ້ວ. ຕອນແລງພຸ້ນນະ ມັນຈຶ່ງຊິຕົກນະ. ຕອນແລງຢາກຝົນລົງຊຸມື້. ຊີວິດນະ ມັນສັກມາໄດ້ນະ. ຮະ? ຢ້ານແຖວພູເໜືອເນາະ. ໂອ້ ມື້ຕົ້ນເຂົາຊິສົ່ງໂທຈຳມາຍື່ນຖາມແມ່ນບໍ່? ຮະ? ມາຖາມເລື່ອງເຂົາຊິສົ່ງຢູ່ທີ່ແມ່ນບໍ່? ແມ່ນແຫຼະ. ໄປຕາມທີ່ເລີຍ ບໍ່ຖ້າຕອນແລງເລີຍ. ບໍ່ ເຮັດແທ້ບໍ່ ໄປຄິວຮ່ວມຢູ່ຕົງນີ້ເດີ ເຮັດ. ບໍ່ ແມ່ເພິ່ນເລີດວ່າຊິອີກນະ ເມຍເຈົ້າບໍ່ ເອົາບັດດຽວນີ້ຊິ ບັດແດງໄດ້ບໍ່? ບໍ່ ບັດຂ້ອຍ ບັດແດງຈ່າຍບໍ່ໄດ້. ຮ່ວມກັນແລ້ວກໍໄດ້. ເອີ ບັດແດງມີແຕ່ຈ່າຍ. ເຮົາຈະເອົາບັດຄິວແລ້ວ ແມ່ເລີດວ່າບໍ່ເອົາກໍໄດ້ ເຮົາມັນໄດ້ຂາຍ ເຮົາໄປຂາຍແລ້ວ ເຮົາບັດດຽວ ດຽວນີ້ ໄດ້ ໄດ້ຊັ້ນນະ. ວ່າໃຫ້ເລົ່ານີ້ເປົ່າຕິ ເປົ່າອະ ຕົວນ້ອງເປົ່າອະ ເປົ່າອະ ເອົາມຸດໄວ້ສູງນະ ເອົາສູງໆນະ ເອົາສູງໆ ແລ້ວເອົາອັນນີ້ ຜູ້ບ່າວຢູ່ອາເມລິການະ ຕົວນ້ອຍນະ ເອົາຂຶ້ນທາງເທິງນີ້ ໂຕເປັນຜູ້ຍິງເອົາລົງທາງເຕີ ມັນເບິ່ງໜ້າມັນຮັກ ຕົວນີ້ມີການສັນຍາໄດ໋ເນີ ຖ້າວ່າເຂົາສົ່ງມາຮອດອັນນ່າ ປະມານເດືອນໜຶ່ງ ເຂົາສົ່ງມາຮອດ 1000 ໂດລາ ໄດ້ເອົາມາພໍ 100 ໜຶ່ງເດີ ເວລາມື້ກ່ອນກໍມາຫຼາຍເດ້ ເພາະວ່າຄັນຮອດ 2000 ໂດລາ ແລ້ວສົ່ງ 200 ເນີ ກາຍຫັ້ນໄປແລ້ວບໍ່ເອົານຳແລ້ວນະ.